ສະບາຍດີທ່ານຜູ້ຊົມ, ທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສຳນັກຂ່າວ 5G ນຳສະເໜີຂ່າວ. ອຳນາດການປົກຄອງພ້ອມດ້ວຍປະຊາຊົນພາຍໃນບ້ານວັງຍາງ ເມືອງພູວົງ ແຂວງອັດຕະປື ໄດ້ສຸມໃສ່ເຮັດເຮືອນເອກະລັກດັ້ງເດີມຂອງເຜົ່າບະເລົາ ເພື່ອຮັກສາໄວ້ເອກະລັກອັນດີງາມຂອງເຜົ່າຂອງຊາດ. ຕາມການໃຫ້ຂໍ້ມູນຂອງອຳນາດການປົກຄອງບ້ານວັງຍາງ ໄດ້ລາຍງານວ່າ ໃນລະຫວ່າງຕົ້ນເດືອນກັນຍານີ້, ອຳນາດການປົກຄອງບ້ານ, ເຖົ້າແກ່ແນວຮ່ວມບ້ານ ແລະ ປະຊາຊົນໄດ້ປຶກສາຫາລືເອກະພາບກັນ ສ້າງເຮືອນເຜົ່າເອກະລັກດັ້ງເດີມຈຳນວນສອງຫຼັງ ເພື່ອເປັນການອະນຸລັກຮັກສາວັດທະນະທຳ ກໍຄືວິຖີຊີວິດຂອງການດຳລົງຊີວິດ, ຊຶ່ງເປັນເຮືອນທີ່ຢູ່ອາໄສຂອງເຜົ່າແຕ່ຄາວເກົ່າກ່ອນພຸ້ນ ໃຫ້ເຊື້ອລູກຫຼານເກີດໃໝ່ໃຫຍ່ລຸ້ນ ໄດ້ຮູ້ໄດ້ເຫັນ, ເພື່ອເປັນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດທີ່ຈະໝູນວຽນມາເຖິງ, ເຊັ່ນ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ວັນທີ 13 ທັນວາ 1920 ຫາວັນທີ 13 ທັນວາ 2025 ຄົບຮອບ 105 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ທີ່ຈະໝູນວຽນປະຈົບຄົບຮອບ 80 ປີພໍດີ. ອີກຢ່າງໜຶ່ງກໍເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະບໍລິຫານງານພັກແຂວງອັດຕະປືທີ່ຈະຈັດຂຶ້ນໃນມໍ່ໆນີ້. ນອກຈາກນັ້ນ, ການສ້າງຕັ້ງຈຳລອງເຮືອນເອກະລັກດັ້ງເດີມຂອງເຜົ່າບະເລົາ ຍັງຈະເປັນສ່ວນໜຶ່ງໃນການກະກຽມຈັດງານບຸນປະເພນີຂອງບ້ານ ຄືງານບຸນເຂົ້າບ້ານ ຫຼື ເອີ້ນຕາມສັບຄຳເວົ້າຂອງເຜົ່າວ່າ ບຣະວຽງ, ເຊິ່ງໄດ້ຈັດຂຶ້ນທຸກໆປີໃນລະຫວ່າງທ້າຍເດືອນທັນວາ ຫຼັງສຳເລັດການເກັບກ່ຽວຜົນຜະລິດຕ່າງໆ. ຈາກນັ້ນກໍຍັງເປັນການປະກອບສ່ວນເຂົ້າໃນການດຶງດູດການທ່ອງທ່ຽວດ້ານວັດທະນະທຳໃຫ້ແກ່ແຂກຜູ້ເຂົ້າມາທ່ຽວຊົມ. ນາມຕາງໜ້າຄະນະບ້ານເນາະ ແລ້ວກໍໄດ້ອັນນັ້ນນຳພາພໍ່ແມ່ປະຊາຊົນເນາະ ສ້າງຂະບວນການໃນອັນນັ້ນເຮັດເຮືອນເຜົ່າບະເລົາຂອງພວກເຮົາເນາະ ເປັນວ່າແມ່ນເຮືອນດັ້ງເດີມຂອງເຜົ່າເຮົາ ເຜົ່າບະເລົາເຮົາເນາະ. ແລ້ວການກະກຽມຫັ້ນເນາະ ກໍເຫັນວ່າປະຊາຊົນ ແລະ ອັນນັ້ນ ຊາວໜຸ່ມແມ່ຍິງອົງການຈັດຕັ້ງຂອງບ້ານກໍໄດ້ພ້ອມພຽງຮຽງໜ້າເນາະ ນັບແຕ່ມື້ເລີ່ມຂຶ້ນໄປຕັດໄມ້ ເລີ່ມກະກຽມເນາະ ແລະ ມາຮອດປັດຈຸບັນກໍຖືວ່າເຫັນວ່າພໍ່ແມ່ພີ່ນ້ອງຂອງພວກເຮົາກໍມີຄວາມສະໝານສາມັກຄີແຫຼະເນາະ. ອີງໃສ່ການປົກປັກຮັກສາຮີດຄອງວັດທະນະທຳຂອງເຜົ່າເຮົາແຕ່ດັ້ງເດີມ ປະຕິບັດມານັບແຕ່ປູ່ຍ່າຕາຍາຍມາຮອດປັດຈຸບັນ ພວກເຮົາກໍຍັງຮັກສາໄວ້ໃຫ້ໝັ້ນຄົງ. ມາປັດຈຸບັນທາງຂັ້ນເທິງກໍຄືພາກລັດໄດ້ເຫັນພ້ອມເຫັນດີ ການປົກປັກຮັກສາຮີດຄອງວັດທະນະທຳຊົນເຜົ່າ ກ່ຽວກັບເລື່ອງການດຳລົງຊີວິດ ກໍຄືເຮືອນຊານພັກພາອາໄສຂອງເຜົ່າບະເລົາເຮົາ ເຮັດເຮືອນດັ້ງເດີມ ເພື່ອອະນຸລັກຮັກສາໄວ້ ໃຫ້ລູກໃຫ້ຫຼານໄດ້ຮູ້ໄດ້ເຫັນ ແລະ ປັດຈຸບັນນີ້ການພັດທະນາພວກເຮົານີ້ກໍແບບໃໝ່ ແລະ ມີແຕ່ເຮືອນເວລາ ມີແຕ່ເຮືອນກໍ່ເຮືອນຕັ້ງ ເຮັດແບບທັນສະໄໝ. ອັນນັ້ນຢາກສົ່ງເສີມ ຫຼືວ່າຮັກສາໄວ້ໃຫ້ເປັນຮີດຄອງມໍລະດົກຂອງພວກເຮົາໃນການດຳລົງຊີວິດຮ່ວມກັນ ເພື່ອຄວາມສາມັກຄີຮັກແພງກັນ. ໃນວັນນີ້ເຮົາໄດ້ເຕົ້າໂຮມພໍ່ແມ່ປະຊາຊົນ ການຈັດຕັ້ງມາເຮັດ ມາສ້າງໄວ້ ເພື່ອເປັນອະນຸສອນໃຫ້ແກ່ລູກຫຼານເຮົາ.